ອັນນີ້ຢູ່ວັດປ່າ ວັດປ່ານາໂພ ໄຊຍາລາມ ບ້ານນາໂພ ເມືອງວັງວຽງ ແຂວງວຽງຈັນ ໄດ້ຈັດບຸນປາງໜຶ່ງ ຄືບຸນເຮັດກວນເຂົ້າທິບ ຫຼານນ້ອຍຊິມາກວນເຂົ້າທິບນີ້ເນາະ ນີ້ກຳລັງຕຽມເຂົ້າຂອງ ນີ້ ເຂົ້າທິບ ເຂົ້າທິບຄືອີ່ຫຍັງນີ້ເນາະ ຄູບາອາຈານເຮົາກໍເລີ່ມຢັງໄຟ ນີ້ແມ່ຕູ້ກຳລັງປະສົມເນາະ ເຮັດຈັ່ງໃດແມ່ຕູ້ນີ້? ປະສົມແປ້ງເຂົ້າເຈົ້າ ເຮັດ ກວນເຂົ້າທິບ ກວນເຂົ້າທິບເນາະ ໂດຍ ມີຫຍັງແດ່ລະ ມີຫຍັງແດ່ ໄດ້ມີຫຍັງແດ່ມາປະສົມອັນນີ້? ມີເຜືອກ ມີມັນ ມີໃບເຕີຍ ມີນ້ຳເຜິ້ງ ນ້ຳເຜິ້ງເນາະ ງາ ຖົ່ວດິນ ເກົ້າຢ່າງ ຮອດເກົ້າຢ່າງຢູ່ບໍ່ແມ່ຕູ້? ຮອດ ຮອດເນາະ ນົມເດ ນົມແບບ ພວກອັນນັ້ນເດ ໄດ້ກະທິຫຍັງນີ້? ກະທິໝາກພ້າວບໍ່? ກະທິໝາກພ້າວ ໂດຍ ໂອ້ ນີ້ກຳລັງ ນີ້ເນາະ ນ້ຳເຜິ້ງເພິ່ນເນາະ ອັນນີ້ກຳລັງເຜືອກ ກຳລັງອັນນັ້ນໃຫ້ມັນສຸກກ່ອນ ນີ້ ຕອນນີ້ກຳລັງປະສົມແມ່ນບໍ່ນີ້? ໂດຍ ກຳລັງ ໂອ້ ກຳລັງຊິກວນເຂົ້າທິບເນາະ ເອົາເກືອແດ່ ເອົານ້ຳຕານມາໃສ່ອີກ ນີ້ ປີນີ້ເປັນປີທຳອິດທີ່ວ່າຊາວບ້ານເຮົາມາເຮັດຢູ່ບ້ານນາໂພ ໂດຍນຳພາຄືອາຈານເອງນຳພາເຂົາເຈົ້າເຮັດເນາະ. ເຂົ້າທິບກໍຄືເຮົາຊິໄດ້ເຮັດ ກໍຄືຊິໄຫວ້ພະຮັບສິນ ຮັບສິນແປດເນາະ ຮັບສິນແປດ ແລ້ວຈະຄ່ອຍມາກວນ ແລ້ວກໍຄູບາອາຈານຈະໄດ້ສູດຈະເລີນພຸດທະມົນ ຈົນວ່າແລ້ວລະ ຖ້າແລ້ວຍາມໃດກໍຢຸດຍາມນັ້ນ. ກໍວ່າຊິໄດ້ຈັກໝໍ້ອັນນີ້? ເຮັດໝໍ້ດຽວ ເຮັດໝໍ້ດຽວວັນດຽວເລີຍ ເຮັດ ໝໍ້ດຽວແລ້ວກໍຈັ່ງຕັກສັງຄະທານ ກໍດີ. ແປ້ງຈັກຖົງກໍ? ຈັກຖົງ? ຫົກ ແປ້ງຫົກຖົງ ຫົກຖົງເນາະ. ເບິ່ງອັນນັ້ນແດ່ ດຽວໆ ຍັງເບິ່ງ ອໍ ນີ້ບໍ່ ທີ່ວ່າເຮົາຊິປະສົມ? ໂດຍ ແມ່ນລະ ເປືອກໝາກມັນ ຮອດເກົ້າຢ່າງຢູ່ບໍ່? ໂດຍ ຮອດເນາະ ເກົ້າຢ່າງ ໝາກໄມ້ເກົ້າຢ່າງ ມັນຈຶ່ງຊິເປັນຢາເດ້ ເປັນຢາ ເປັນເຂົ້າທິບໄດ້ເນາະ. ນີ້ ຈັກໜ້ອຍເຮົາກໍຊິໄດ້ເຂົ້າພິທີ. ຢ່າພາເຊີໄດ້ແມ່ ບໍ່ພາເດ້ ຈົນໄຫວ້ອັນນັ້ນ ເຮົາເຮັດພິທີ ເຮົາໄດ້ຈັກໝໍ້ນີ້ ເຮົາໄດ້ຈັກໝໍ້ຂອງເຮົາ? ຈັກບາດເຈັບເທື່ອດຽວເລີຍ ເຮັດເທື່ອດຽວເລີຍບໍ່? ບໍ່ ເຂົາເຈົ້າກໍຊິເຮັດອັນລວດດຽວເລີຍ ໝໍ້ດຽວ ອັນນີ້ໝໍ້ໜຶ່ງ ໄດ້ສາມໝໍ້ ເອົາໄດ້ແປ້ງຈັກຖົງກໍ? ແປ້ງຂະໜອຍນີ້ເອົາມາສາມຖົງ ຂະໜອຍ ຂະໜອຍຢ້ານມັນບໍ່ມິດໝໍ້ ຂະໜອຍເລີຍເຊສອງ ທາງນີ້ເຮັດຫຍັງນໍ? ທາງນີ້ເຮັດຫຍັງນໍ? ທາງນີ້ ທາງນີ້ເຮັດຫຍັງນີ້? ແນວວັດຖຸດິບເນາະ ກຽມໃສ່ເຂົ້າທິບເນາະ ຫຼັງຈາກເຮົາປົງແລ້ວ ກວນແລ້ວ ແລ້ວຈັ່ງຄ່ອຍລາດໜ້າໃສ່. ຈະເລີນພອນເດີ ມາຮ່ວມງານນີ້ເນາະ ນີ້.